ທຸກອາຊີບມີຄວາມທ້າທາຍຢູ່ໃນຫັ້ນສະເໝີ. ບໍ່ວ່າເຈົ້າຈະຂາຍເຄື່ອງຕະຫຼາດນັດ ເຈົ້າເຫັນບໍ່? ຕະຫຼາດນັດ ໂອ້ໂຫ ບອກເລີຍ ຖ້າຍາມຝົນນີ້ໂຄດທຸກເລີຍ, ຝົນຕົກກະໄດ້ໄປ ແດດອອກກະໄດ້ໄປ. ຖ້າໄປແລ້ວລູກຄ້າບໍ່ມາຢ່າງຫຼາຍ ກະບໍ່ໄດ້ຂາຍເຄື່ອງບູດເຄື່ອງເນົ່າ. ທຸກອາຊີບມັນມີຄວາມທ້າທາຍຢູ່ໃນຫັ້ນ. ແມ່ນໃຜທີ່ບອກວ່າ ໂອ້ຍ ຂ້ອຍເຮັດວຽກປະຈຳ ຂ້ອຍບໍ່ຢາກເປັນລູກນ້ອງຄົນ ຂ້ອຍອອກມາຄ້າຂາຍເອງ ຂ້ອຍມາເປັນນາຍຕົວເອງ. ນີ້ກໍຄືຄວາມເມື່ອຍຂອງຄົນທີ່ເປັນພໍ່ຄ້າແມ່ຄ້າຕະຫຼາດ. ແລ້ວເຂົາເຈົ້າເມື່ອຍ ແຕ່ເຂົາເຈົ້າບໍ່ໄດ້ມາບອກເຮົາ. ບາງມື້ອາດຈະໄດ້ເງິນຫຼາຍ ບາງມື້ອາດຈະໄດ້ເງິນໜ້ອຍ. ແລ້ວການເປັນລູກນ້ອງຄົນອື່ນເດ ເມື່ອຍບໍ່? ເມື່ອຍຄືກັນເຈົ້າ. ເມື່ອຍແບບໃດ? ເມື່ອຍທີ່ບາງທີເຮັດວຽກແທບຕາຍ ເງິນເດືອນເທົ່າເດີມ ງານເພີ່ມເທົ່າຕົວ ພາລະຖ້ວມຫົວ. ຈະເອົາຕົວລອດໄດ້ຈັ່ງໃດໃນຍຸກນີ້? ເງິນບໍ່ຂຶ້ນບໍ່ເກີນ ມີແຕ່ວຽກນະຫຼາຍ. ບາງຄົນກະຖືກເຈົ້ານາຍທັອກຊິກບ້າງ ໝູ່ຮ່ວມງານທັອກຊິກບ້າງ ໄດ້ອົດທົນອົດກັ້ນໄປເລື້ອຍໆ ໄປວັນໆ ພົ້ນວັນພົ້ນເດືອນໄປ. ເມື່ອຍບໍ່ເມື່ອຍ? ທຸກອາຊີບມັນມີຄວາມອົດທົນອົດກັ້ນຢູ່ໃນຫັ້ນສະເໝີ. ທີນີ້ຕະຫຼາດນັດຂ້ອຍກະມີຄວາມຫຍຸ້ງຍາກ ມີຄວາມວຸ່ນວາຍ ເລື່ອງຝົນຕົກແດດຮ້ອນ ເຮັດວຽກປະຈຳ ອົງກອນທັອກຊິກ ເງິນບໍ່ຂຶ້ນບໍ່ເກີນ ມາເຮັດອອນລາຍບາດນີ້. ອອນລາຍມີບໍ່ແນວທີ່ບັນຫາ? ໂຄດຫຼາຍເລີຍ ອອນລາຍແຮງຫຼາຍ. ເປັນຫຍັງຈຶ່ງວ່າຊັ້ນ? ເຈົ້ານີ້ອາດຈະເບິ່ງທາງນອກວ່າ ຂາຍອອນລາຍ ອຸ້ຍ ມັນສະບາຍເນາະ ຢູ່ໃສກໍໄດ້ເງິນ. ແມ່ນ ອັນນີ້ບໍ່ຖຽງນະ ຢູ່ໃສກໍໄດ້ເງິນອີ່ຫຼີ ການເຮັດອອນລາຍ. ແຕ່ວ່າການຂາຍອອນລາຍ ມັນບໍ່ແມ່ນທຸກຄົນເຂົ້າມາແລ້ວຈະຂາຍແລ້ວລວຍ ຂາຍແລ້ວໄດ້ຜົນຮັບ. ມັນມີຄວາມທ້າທາຍແບບໃດ? ຊ່ວງແລກຂາຍບໍ່ເປັນ ລົງທຶນໄປແລ້ວຂາຍບໍ່ອອກ ທໍ້ ມາເຮັດບໍ່ກ້າອອກໜ້າກ້ອງອີກ ບໍ່ຮູ້ວ່າຈະເຮັດແນວໃດ. ເຂົາເວົ້າຄືວ່າເວົ້າເປັນ ເວົ້າດີ ເວົ້າຄັກ ບາດເຮົາໄປເວົ້າຄືກຶກໆກັກໆ ຄຳເວົ້າກໍບໍ່ພົ້ນປາກ. ຕົວເອງມາເຮັດພັດເຮັດບໍ່ໄດ້ຄືເຂົາ ແລ້ວຈະເຮັດແນວໃດ? ເຮັດຈັ່ງໃດໃຫ້ມັນໄປລອດ? ສຳລັບຕຸກຕາແລ້ວ ຕຸກຕາຮູ້ສຶກວ່າ ຖ້າຈະເຮັດວຽກອີ່ຫຍັງສັກຢ່າງໜຶ່ງ ຖ້າມັນເມື່ອຍແລ້ວຫັ້ນນະ ມັນຕ້ອງເມື່ອຍໃຫ້ຄຸ້ມເວີຍ. ແລ້ວຄຸ້ມນີ້ຄຸ້ມແບບໃດ? ໜຶ່ງ ໃຈເຮົາຕ້ອງມັກ ມັກທີ່ຈະຍອມທົນກັບບັນຫາທີ່ມັນເກີດຂຶ້ນ ມັກທີ່ຈະຮູ້ວ່າເຮັດໄປແລ້ວ ຖ້າເຮົາເກັ່ງແລ້ວ ເຮົາຊິໄດ້ຫຍັງຕອບແທນ ຄວາມຫອມຫວານອີ່ຫຍັງຈະເກີດຂຶ້ນໃນມື້ທີ່ເຮົາເກັ່ງ. ອັນນັ້ນລະ ມັນຈຶ່ງເປັນວຽກທີ່ເຮົາທົນເພື່ອຫຍັງບາງຢ່າງ. ຕຸກຕາເຖິງເລືອກມາເຮັດອອນລາຍ. ການເຮັດອອນລາຍນີ້ ມັນມີຄວາມທ້າທາຍຫຼາຍຢ່າງ ຫຼາຍໃນຊະນິດທີ່ວ່າໄຫ້ບໍ່ຮູ້ຈັກກີ່ລອບ ເວົ້າອີ່ຫຼີເດ້. ເພາະມັນທ້າທາຍທາງອາລົມ ທ້າທາຍທາງຈິດໃຈ ທ້າທາຍເຖິງຄວາມຮູ້ສຶກຂ້າງໃນ. ຖ້າເຈົ້າເຮັດແລ້ວ ບໍ່ມີໃຜຊື້ກັບເຈົ້າ ບໍ່ມີໃຜເຫັນເຈົ້າ ບໍ່ມີໃຜຮູ້ຈັກເຈົ້າ ເຈົ້າເຮັດບໍ່ເປັນ ເຈົ້າກໍຕ້ອງໄປຝຶກຝົນຕົວເອງ ຝຶກຝົນຕົວເອງ ກວ່າຈະເກັ່ງ ກວ່າຄົນຈະເຊື່ອເຈົ້າ ມັນບໍ່ແມ່ນງ່າຍໆ. ຄືຂອງຕຸກຕາ ຕຸກຕາຂະໜາດເປັນຄູ ຕຸກຕາຍັງຕ້ອງຝຶກຕົວເອງທຸກມື້ ທຸກມື້ ຕະຫຼອດ ຕະຫຼອດ ຮຽນທຸກເດືອນ ຮຽນກັບອາຈານ ຈ່າຍເງິນເປັນແສນບາດຕໍ່ເດືອນໃນການຮຽນກັບຜູ້ທີ່ເພິ່ນເກັ່ງກວ່າເຮົາ. ມັນຈຶ່ງຈະເຮັດໃຫ້ເຮົານີ້ກ້າວຂຶ້ນໄປທາງໜ້າ. ຢ່າງໜ້ອຍອະ ແລ່ນບໍ່ໄດ້ກະຍ່າງ ຍ່າງບໍ່ໄດ້ກະຄານ ມັນກະຍັງມີຄວາມພັດທະນາຄົນເຮົານະ ແລະເງິນເຮົາມັນກະຈະເພີ່ມຂຶ້ນຕາມທັກສະ. ມື້ນີ້ບໍ່ວ່າເຈົ້າຈະເຮັດອາຊີບຫຍັງ ເຈົ້າຈະມີຄວາມທ້າທາຍ ມີຄວາມທຸກ ຄວາມຍາກຢູ່ໃນອາຊີບນັ້ນ ບັນຫາມັນເກີດຂຶ້ນແນ່ນອນ. ຖ້າເຈົ້າຈະເຮັດອອນລາຍ ເຈົ້າກໍຕ້ອງສຶກສາໃຫ້ມັນເລິກ ໃຫ້ມັນຮູ້ເລິກຮູ້ຈິງ ບໍ່ແມ່ນເມື່ອຍໄປຟຣີໆ ເມື່ອຍໄປວັນໆ ບໍ່ລອດເຈົ້າ. ຖ້າແມ່ນໃຜທີ່ຮູ້ສຶກວ່າ ເຮີ້ຍ ຂ້ອຍຍັງບໍ່ເກັ່ງນະ ຂ້ອຍຕ້ອງສຶກສາຮຽນຮູ້. ແລ້ວກະມື້ນີ້ຖ້າໃຜຮູ້ສຶກວ່າ ເຮີ້ຍ ຂ້ອຍຢາກຮຽນນະ ຂ້ອຍຢາກເລີ່ມຕົ້ນໃນການເຮັດໃຫ້ເປັນ ອອກໜ້າກ້ອງໃຫ້ເປັນ ເວົ້າໃຫ້ເປັນ ຮູ້ວິທີການເຮັດ ຮູ້ວິທີການທຳ ເຈົ້າສາມາດທີ່ຈະຮຽນຮູ້ ບໍ່ວ່າຈະໄປຮຽນກັບໃຜກໍໄດ້ ຮຽນກັບຄົນອື່ນກໍໄດ້ ຫຼືຖ້າໃຜທີ່ມັກຢາກຮຽນກັບຄູຕຸກຕາ ມັກສະໄຕການເວົ້າຈັ່ງຊີ້ ມັກສະໄຕການສອນແບບນີ້ ກໍສາມາດມາຮຽນກັບຕຸກຕາໄດ້. ພິມຄຳວ່າສົນໃຈຢາກຮຽນຄອດອອນລາຍເພື່ອໃຫ້ຕົວເອງຂາຍເປັນ ຮູ້ວິທີຂາຍ ພິມຄຳວ່າສົນໃຈໃຕ້ຄລິບນີ້ ແລ້ວທັກເຂົ້າມາທາງເພຈ ສອບຖາມລາຍລະອຽດກັບແອດມິນໄດ້ເລີຍ. ສະບາຍດີ.